ມາຫວ່ານໃຫ້ ມື້ນີ້ບໍ່ໄດ້ຖາມນະພີ່ນ້ອງ. ດຽວຊິພາອ້າຍຕຽງເພິ່ນມາຫາ ເພາະວ່າອ້າຍເພິ່ນກຳລັງເດີນທາງມາເຊໂປນ. ອີຫຍັງນີ້ ພາສາບ້ານນອກ? ປານົກ. ຮະ? ປານົກ. ປານົກ. ຄືກັນເລີຍພີ່ນ້ອງເອີຍ. ອ້າວ ນີ້ ຮູ້ຈັກວ່ານີ້ມັນຫຍັງ? ໂອ້ຍ ນີ້ ແມ່ນບໍ່? ຮະ? ອ້າວ ໄດ້ ບໍ່ນົບກໍໄດ້ ນົບຕະຫຼອດແຫຼະ. ນີ້ ຄອລເກດ ກິນໂລດ ບໍ່ເປັນຫຍັງເນາະ ກິນຕາມອັດທະຍາໄສ. ໄດ້ບໍ່ເດືອນໜຶ່ງ? ໄດ້. ໄດ້. ຖາມໃຫ້ອັນກໍໄດ້. ນີ້ ໜຶ່ງ ສອງ ສາມ ສີ່ ກ້ອນໜຶ່ງຈັກມື້? ໄດ້ບໍ່ເດືອນໜຶ່ງນີ້? ເອົາ ບໍ່ຖາມລະບັດນີ້. ຢູ່ເຮືອນມີຈັກຄົນຢູ່ເຮືອນ? ສີ່ຄົນ. ສີ່ຄົນ. ນີ້ ໜຶ່ງ ສອງ ສາມ ສີ່ ເນາະ ສີ່ຄົນ. ສີ່. ໂດຍ ເອົາ ເອົາໄວ້ ນີ້ ນີ້ ອໍ ນີ້ພີ່ນ້ອງເອີຍ ພະຍານາກອອກເລີຍ ບັດທູນີ້ ນີ້ນະ ໂອ້ຍ ໂຕນີ້ໜ້າຊິຮູ້ຢູ່ ໂຕນີ້ ອີຫຍັງນີ້ນ້ອງ? ຮະ? ພາສາບ້ານນອກ? ຮະ? ບູຣອດ. ບູຣອດ. ພາສາລາວຫັ້ນແຫຼະ ອັນນີ້ກໍພາສາລາວແບບນີ້ແຫຼະ ບູຣອດ. ນີ້ ອີຫຍັງນີ້ນ້ອງ? ອັນສະບູ ແຟັບ. ນີ້ບາດນີ້ ໂຕນີ້ ຖ່າຍມື້ວານບໍ່ເຫັນມີກະຕ່າ ນ້ອງເອີຍ. ນີ້ ໂຕນີ້ແຫຼະ ບ່າວຈິບກໍເລີຍຊື້ໃຫ້ນ້ອງເພິ່ນ. ໂດຍ ມີຄວາມຝັນ ແຕ່ກ່ອນຢາກໄດ້ເຮືອນຫຼັງໃໝ່. ອ້າວ ຄືວ່າແຕ່ກ່ອນ? ແຕ່ກ່ອນຍັງມີພໍ່. ດຽວນີ້ບໍ່ມີເນາະ? ໂດຍ ດຽວນີ້ພໍ່ບໍ່ມີ. ຕົດ ໃຫ້ ແຕ່ກ່ອນມີຄວາມຝັນຢາກໄດ້ເຮືອນພີ່ນ້ອງ ແຕ່ວ່າຕອນນີ້ບໍ່ມີຄວາມຝັນ ພໍ່ເສຍແລ້ວ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ທີມງານເຮົາກະເດີນທາງມາສອງຄົນກັບບ່າວມິກເນາະ ມາຫານ້ອງ ນ້ອງຊື່ຫຍັງ? ບໍ່ຮູ້ແລ້ວ. ຍັງບໍ່ທັນຮູ້. ຍັງ. ດຽວຊິໄປຖາມ. ບໍ່ເຈັບກໍລືມເລີຍພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງພີ່ນ້ອງເນາະ ແຕ່ວ່າຍັງຢູ່ເຮືອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ໂອເຄ. ໄປ. ຄັນໃດ ຄັນດຽວເລີຍເຮືອນນີ້. ຄັນໃດ ມາ ຂຶ້ນບາດນີ້. ສະບາຍດີເດີ. ສະບາຍດີ. ເຮັດຫຍັງ? ແຕ່ງກິນເນາະ. ເອົາ ເອົາເນາະ ເອົາ ແອມ ໃສ່ນີ້ ນີ້ຍັງຄືເກົ່າ. ກິນໄດ້ຈັກໜ່ວຍເລີຍໄຂ່ນີ້? ສອງໜ່ວຍ. ສອງໜ່ວຍ. ມີເດ້ ຈັກຖົງລະ? ໜຶ່ງຖົງ. ໜຶ່ງຖົງເນາະ. ໂອ້ຍ ນ້ອງຍັງບໍ່ທັນຫາຍບໍ່? ຍັງ. ແຕ່ວ່າເຫັນນ້ອງລາວນັ່ງຢູ່ລຸ່ມ ກໍບໍ່ສະບາຍປານໃດ. ແມ່ໄປໃສ? ແມ່ນ້ອງໄປໃສ? ໄປຕັດ. ໄປໃສ? ໄປຕັດລຳມັນ. ຕັດລຳມັນ. ໂດຍ. ນ້ອງຢູ່ຄືເກົ່າ. ບັດອ້າຍເດ້ ອ້າຍກໍໄປບໍ່? ໂດຍ. ດຽວມື້ໜ້ານີ້ຊິຖ່າຍແມ່ໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ບໍ່ໄດ້ມາແບບບໍ່ໄດ້ນັດໝາຍນະພີ່ນ້ອງ ກໍເລີຍບໍ່ໄດ້ເຈີແມ່. ມື້ອື່ນ ແຕ່ວ່າມື້ໃດທີ່ເຮົາມາ ເຮົາຊິນັດກ່ອນພີ່ນ້ອງ ຊິເອົາເບີທຸກຢ່າງນະ ເຮົາຊິນັດ ເຮົາຢາກຮູ້ຈັກເບິດພີ່ນ້ອງເອີຍ. ກະເທີນເອີຍ ເຂົ້າມາເຮົາຕ້ອງຮູ້ຈັກເບິດ. ອັນນີ້ກະທ່ຽງແລ້ວພີ່ນ້ອງ ແຕ່ວ່າບໍ່ທັນກິນເຂົ້າຊ້ຳ. ຕອນເຊົ້ານີ້ກິນກັບຫຍັງ? ໄຂ່ກັບຫຍັງ? ກັບໝີ່. ໄຂ່ກັບໝີ່. ບັດຜັກເດ້? ຜັກບໍ່ໄດ້ກິນບໍ່ ຜັກ? ກິນ. ກິນນະ. ກ້ອງບໍ່ຢາກແຈ້ງປານໃດພີ່ນ້ອງເອີຍ. ເມື່ອວານໃຫ້ ມື້ນີ້ບໍ່ໄດ້ຖາມນະພີ່ນ້ອງ. ດຽວຊິພາຕຽງເພິ່ນມາຫາ ເພາະວ່າອ້າຍເພິ່ນກຳລັງເດີນທາງມາເຊໂປນ. ອ້າຍມີແນວມາຝາກ ກະຕ່າສະບູ ຕາມຄຳສັນຍາ. ເຄີຍມີຄົນມາຖ່າຍບໍ່ແບບນີ້? ບໍ່. ບໍ່ເຄີຍ. ນ້ອງບໍ່ມີໂທລະສັບບໍ່? ບໍ່ມີ. ສະແດງວ່າບໍ່ໄດ້ເບິ່ງເລີຍຈຸອ້າຍຊັ້ນ. ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ບໍ່ເຄີຍຫຼິ້ນໂທລະສັບ. ບໍ່ມີໂທລະສັບພີ່ນ້ອງເອີຍ ຈັກຊິເຮັດແນວໃດ. ນ້ອງເພິ່ນບໍ່ໄດ້ຕິດຕາມທີມງານເຮົາ ບໍ່ຮູ້. ຮູ້ຈັກບ່າວຕຽງບໍ່? ບໍ່. ບໍ່ຮູ້. ບໍ່ມີໂທລະສັບພີ່ນ້ອງ. ຫຼັງຈາກອັບເດດນ້ອງ ເຮົາກໍຊິເດີນທາງໄປພຸ້ນແຫຼະ ບ້ານຕອກສະໝິງ ໄປຫາແມ່ເຖົ້າ ເພາະວ່າມີຜ້າແພ ແລ້ວກະສິ້ນໃຫ້ແມ່ເຖົ້າຕາບອດພີ່ນ້ອງ. ເຮົາກໍຈາກແມ່ເພັນພຸ້ນແຫຼະ ສົ່ງມາໃຫ້ ເຮົາຈະເປັນສະພານບຸນພີ່ນ້ອງ. ໜ້າຊິໄດ້ ແຕ່ວ່າອ້າຍລົງໄປລຸ່ມກ່ອນເດີ ລົງໄປເອົາເຄື່ອງກ່ອນເດີ ຖ່າຍອັນນີ້ກ່ອນ. ຕໍ່ພີ່ນ້ອງ ໃສ່ເປີດໃຫ້ອ້າຍເບິ່ງເບິ່ງ ໃສ່ໝີ່ແລ້ວບໍ່? ປາ ຫອມກຸ້ມພີ່ນ້ອງເອີຍ. ບໍ່ໃສ່ບໍ່ໄຂ່? ບໍ່. ໂດຍ ຢ່າລະ ປະຢັດ. ນ້ອງຊາຍເພິ່ນ ສະບາຍດີນ້ອງ. ລຸກ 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 ນົບ ນົບ ສະບາຍດີ. ມານີ້ ມານັ່ງນີ້ໄວ້ ນີ້ທາງນີ້. ນັ່ງ ຊິຖາມອາການມານີ້. ມາ ເອື້ອຍ ມາ ນັ່ງຢູ່ນີ້ກ່ອນ ຫຼືວ່າສຸກແລ້ວບໍ່? ສຸກແລ້ວ. ສຸກ ປົງ ປົງລົງຊະ. ປົງ ເລາະມີເງົາເອົາ ເລາະມີເງົາເອົາ. ເພິ່ນເວົ້າພາສາບໍ່ຖືກຊ້ຳ. ນັ່ງດີໆເດີ. ໂດຍ ນັ້ນແຫຼະ ເລາະມີເງົາເອົາ. ຮູ້ຢູ່ບໍ່? ເລາະມີເງົາເອົາ. ໂດຍ ນັ່ງນີ້ ຄືອ້າຍນັ່ງນີ້. ນີ້ ຊິໃຫ້ນ້ອງຊາຍເພິ່ນແກະໃຫ້ນ້ອງໄວ້. ຂອບໃຈ. ໄດ້ ແກະ ງໍຈະອັນ ງໍຈະ ປາດເຖາະ ກິນ ຫວານຢູ່ບໍ່? ຫວານບໍ່? ຫວານ. ເຄີຍກິນຢູ່ບໍ່? ເຄີຍ. ເຄີຍ ເຄີຍບໍ່ ແບບວ່າມີຄົນຊື້ໃຫ້ຢູ່ບໍ່? ມີບໍ່ຄົນຊື້ໃຫ້? ມີບໍ່? ມີ. ໃຜຊື້ໃຫ້? ອ້າຍ. ອ້າຍ? ບໍ່ແມ່ນ ຄົນອື່ນ ໃນຄວາມໝາຍທີ່ອ້າຍຖາມຄືຄົນອື່ນເຂົາເຄີຍຊື້ໃຫ້ບໍ່? ມີຈອມ ງາຍກັນເນາະ ແວ່ງກັນໄປດອງກັນໄໝ? ມີ ໂດຍ. ວ້າວ ມື້ນີ້ແຕ່ງໂຕງາມເນາະ. ເອົາຂະໜົມແບ່ງກັນກິນເດີ. ໂດຍ. ແມ່ນບໍ່? ນີ້ບາດນີ້ໄຮໄລ້ຢູ່ນີ້ແຫຼະ ຕາມຄຳສັນຍາ. ບໍ່ຮູ້ວ່ານ້ອງເພິ່ນຊິຮູ້ຈັກຫຼືບໍ່. ນີ້ເດີ ບໍ່ເຫັນ ຕ້ອງຊິຕັ້ງໄວ້ ຕັ້ງກ້ອງໄວ້ກ່ອນ. ໂອເຄ ໄດ້. ນີ້ ອີ່ຫຍັງນີ້? ພາສາບ້ານນອກ. ປານົກ. ຮະ? ປານົກ. ປານົກ. ຄືກັນເລີຍພີ່ນ້ອງເອີຍ. ເອົາ ນີ້ ຮູ້ຈັກວ່ານີ້ມັນຫຍັງ? ໂອ້ຍ ນີ້ ແມ່ນບໍ່? ໄດ້ ບໍ່ນົບກໍໄດ້ ນົບຕະຫຼອດລະ. ນີ້ ຄໍເກດ ກິນໂລດ ບໍ່ເປັນຫຍັງເນາະ ກິນໂລດ ຕາມອັດທະຍາໄສ. ໄດ້ບໍ່ເດືອນໜຶ່ງ? ໄດ້. ໄດ້. ນີ້ ໜຶ່ງ ສອງ ສາມ ສີ່ ກ້ອນໜຶ່ງຈັກມື້? ໄດ້ບໍ່ເດືອນໜຶ່ງນີ້? ເອົາ ບໍ່ຖາມລະບາດນີ້. ຢູ່ເຮືອນມີຈັກຄົນຢູ່ເຮືອນ? ສີ່ຄົນ. ສີ່ຄົນ. ນີ້ ໜຶ່ງ ສອງ ສາມ ສີ່ ເນາະ ສີ່ຄົນ ສີ່. ເອົາ ເອົາໄວ້ ນີ້ ນີ້ ອໍ ນີ້ພີ່ນ້ອງເອີຍ ພະຍານາກອອກເລີຍ ບັດທູນີ້. ນີ້ນະ ໂອ້ຍ ໂຕນີ້ໜ້າຊິຮູ້ຢູ່ ໂຕນີ້ ອີ່ຫຍັງນີ້ນ້ອງ? ຮະ? ພາສາບ້ານນອກ. ຮະ? ບຸລົດ. ບຸລົດ. ໂດຍ. ພາສາລາວຫັ້ນແຫຼະ ອັນນີ້ກໍພາສາລາວແບບນີ້ແຫຼະ ບຸລົດ. ນີ້ ອີ່ຫຍັງນີ້ນ້ອງ? ສະບູ. ອັນສະບູ ແຟບ. ນີ້ບາດນີ້ ໂຕນີ້ ຖ່າຍມື້ວານບໍ່ເຫັນມີກະຕ່າ ນ້ອງເອີຍ. ນີ້ ໂຕນີ້ແຫຼະ ເອົາເຈັບກໍເລີຍຊື້ໃຫ້ນ້ອງເພິ່ນ. ນີ້ ອັນນີ້ເຂົາເອີ້ນວ່າກະຕ່າ ພາສາບ້ານນ້ອງເອີ້ນ ກະຕ່າຄືກັນ. ຕາຄືກັນ. ໂດຍ. ນີ້ ຍັດໃສ່ນີ້ ນີ້ ເວລາໄປ ນີ້ ບຸລົດກໍຢູ່ນີ້ ນີ້ ໃສ່ເລີຍເດີ ຕອນແລງເດີ. ໂດຍ. ນີ້ ນີ້ ເອົ້າ ເຕັມ ເຕັມກະຕ່າເລີຍ. ເຄີຍມີບໍ່ ຄົນເອົາມາໃຫ້ແບບນີ້? ບໍ່ເຄີຍ. ບໍ່ເຄີຍມີ. ບໍ່ເຄີຍ. ໂຕນີ້ອີກ ນີ້ ຮູ້ຢູ່ບໍ່ ຮູ້ໃສ່ຢູ່ບໍ່ໂຕນີ້? ຮູ້. ໂອ້ ດີແລ້ວ ຄັນຮູ້ບໍ່ອະທິບາຍ ເພາະວ່າບໍ່ເຈັບ ບໍ່ຈັກຊິໃສ່. ຈັກໜ້ອຍບໍ່ເຈັບອະທິບາຍມັນບໍ່ຖືກ ພີ່ນ້ອງເອີຍ. ນີ້ ບໍ່ຄືກັນເດ້ນີ້ເດ້. ດາວຄືກັນ. ອັນນີ້ບໍ່ຄືກັນ ອັນນີ້ເບິ່ງວິທີໃສ່ເດີ ວ່າອ້າຍບໍ່ຮູ້ເດ້. ອ້າຍປຶກຫັ້ນນາ ອ້າຍບໍ່ເຄີຍໃສ່. ໂຕນີ້ໄດ້ເຮັດຫຍັງໂຕນີ້? ສະຜົມ. ສະ ໂຕນີ້ນີ້ສະເນາະ. ບາດໂຕນີ້ເດ້? ບໍ່ຈັກ. ນີ້ ບໍ່ເຄີຍໃສ່. ໂຕນີ້ນີ້ ອີ່ຫຍັງເດ້ພີ່ນ້ອງ? ອັນນີ້ເດ້ ນວດ ໂອເຄບໍ່? ໂຕນີ້ນີ້ນວດ ໂຕນີ້ໜ້າຈະເປັນສະ. ອ້າວ ຄືກັນບໍ່? ອໍ ຕ່າງກັນ ຕົວນີ້ນວດ ຕົວນີ້ສະເດີ. ຈັກຖືກຈັກບໍ່ລະ ຜິດພາດປະການໃດກໍຂໍໂທດຫຼາຍໆ ມີແຕ່ໃຫ້ນ້ອງລອງໃສ່ໄປກ່ອນເດີ. ໂດຍ. ນີ້ ພໍ່ໜຸ່ມ ເບິ່ງຊິແກະໃຫ້ຄົນບໍ່ສະບາຍກິນ. ແນວໃດ ອາການດີຂຶ້ນແລ້ວບໍ່ ຫຼືວ່າຍັງຄືເກົ່າ? ນົບ ໄດ້ ແບບນັ້ນເດີ. ໂອ້ ພຸ້ນ ຖົງປິວເລີຍ ຖົງປິວນີ້ ເບິດແຕ່ເທົ່ານີ້ ກໍບໍ່ມີຫຍັງມາກມາຍກ່າຍກອງ. ເປັນເງິນຂອງອ້າຍເຄນນີຄືເກົ່າຫັ້ນແຫຼະພີ່ນ້ອງເອີຍ. ບາດນີ້ແຫຼະ ຕົ້ມຂະໜົມ. ມັນໂຫຼດ ກິນ ວ່າບໍ່ກິນດອກ ຕອນນັ້ນບໍ່ກິນ. ເຮັດຕອນບໍ່ສະບາຍ. ມື້ໜ້ານີ້ບັດອ້າຍມານີ້ ໃຫ້ແມ່ຢູ່ເດີ. ຢາກເຫັນແມ່ພີ່ນ້ອງ. ສຸກລະ ມີແຕ່ຕັກໃຫ້ນ້ອງເພິ່ນກິນ. ຕົ້ນ ໄປຕັກບາດນີ້. ໃສ່ຖ້ວຍ ຖ້ວຍຈຸນ້ອງ. ສາກຄົກພຸ້ນນະ ຄົກ ສາກຢູ່ໃສລະ? ເອົາສາກນັ້ນໄປເລີຍ. ໃສ່ຖ້ວຍເນາະ ມີເທົ່າໃດ ຈັກໃບຖ້ວຍ? ຫຼາຍບໍ່ຖ້ວຍ? ເປີດໃຫ້ເບິ່ງແດ່ ຕົວນັ້ນ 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 ເປີດໃຫ້ ເບິດເທົ່ານີ້ບໍ່ຖ້ວຍ? ໂດຍ. ໄຮໄລ ກະຕິບເຂົ້າແຫ້ງເບິດເລີຍກັບສາຍນີ້ ປາ ປັດໂທ້ ພີ່ນ້ອງເອີຍ ມັນແຂງເລີຍ. ຈັກຊິເພິ່ງພາຜູ້ໃດແລ້ວບາດນີ້ ພໍ່ກໍບໍ່ຢູ່ລະ ເສຍລ່າສຸດນີ້ພີ່ນ້ອງ ບໍ່ຮອດເດືອນ. ຄິດຮອດພໍ່ຢູ່ບໍ່? ເວລາຄິດຮອດເຮັດແນວໃດ? ຢ່າລະ ນ້ອງເພິ່ນຍັງນ້ອຍພີ່ນ້ອງເອີຍ ຖາມນະບໍ່ຖາມ ເບົາເຈັບນີ້ກໍໄດ້. ໃຜຊິບໍ່ຄິດຮອດພໍ່? ຄັນເບົາເຈັບຍັງຄິດຮອດພີ່ນ້ອງເອີຍ. ປາ ເຕັມ ເຕັມແຕ່ນ້ຳ ບໍ່ມີຕອນເລີຍ. ພໍໄດ້ສົດນ້ຳພີ່ນ້ອງ. ຕົ້ມໃຫ້ນ້ອງບໍ່? ໂດຍ. ບັດນ້ອງກິນແລ້ວບໍ່? ກິນແລ້ວ. ກິນແລ້ວ ເຫຼືອແຕ່ນ້ອງບໍ່ທັນກິນ. ຢາກປິ່ນກ້ອງໄວພີ່ນ້ອງ ຢ້ານມັນສັ່ນໜ້ອຍ ເບິ່ງແລ້ວເຈັບຕາ. ພໍລະ ຄັນກິນບໍ່ອີ່ມກໍຈຶ່ງຕັກໃໝ່. ໂອເຄ ໄດ້ແລ້ວ. ກິນແບບນີ້ເລີຍບໍ່? ນົວລະ. ບໍ່ ອ້າຍຖາມນີ້ ກິນແບບນີ້ບໍ່? ປົກກະຕິເຄີຍກິນແບບນີ້ບໍ່? ໂດຍ. ບໍ່ມີພະທາດອີ່ຫຍັງບໍ່? ມີແຕ່ບໍ່ຢາກໃສ່. ກິນແບບນີ້ກໍໄດ້. ກິນ ເອື້ອຍນັ່ງໂລດ. ໂອ້ ມີຂອງດີ. ລູກປືນ. ອາຍຸສ່ຳນ້ອງສາລີເລີຍ ນ້ອງຫານ ນ້ອງສາລີນີ້ແຫຼະ ນ້ອງສາລີ ແຕ່ວ່ານ້ອງສາລີປີນີ້ກໍ 15 ແລ້ວ ນ້ອງເພິ່ນອາຍຸ 14 ປີ. ກິນບາດນີ້. ໂອ້ ຮ້ອນບໍ່? ແຊບຢູ່ບໍ່ເອື້ອຍເຮັດ? ແຊບບໍ່? ແຊບຢູ່ບໍ່? ອຽມ ຮະ ເປໃຫ້. ກິນ ກິນ. ໂອເຄ ໂອເຄ. ເດີ ອ້າຍຊິຖາມອີກ ແຊບຫຼືບໍ່ແຊບ? ບອກຕົງໆ. ແຊບ ແຊບ. ແມ່ກັບເອື້ອຍເຮັດແນວກິນນີ້ ຜູ້ໃດເຮັດແຊບ? ຫຶ? ບອກເບິ່ງ. ອີກັນໄມ້ນີ້ ອີໝໍ້ໄມ້ຕາກະມາອຽມ ເປໃຫ້. ກະຢ່າລະ ຈັກໜ່ອຍນ້ອງເພິ່ນຊິວ່າແມ່ເຮັດແຊບ ເອື້ອຍເສຍໃຈ. ຄັນບອກວ່າເອື້ອຍເຮັດແຊບ ແມ່ອີກຊິເສຍໃຈ. ແຊບສ່ຳກັນເດີ ບອກວ່າແຊບສ່ຳກັນ ຍິນບໍ່? ກິນຢູ່ບໍ່ຢາ? ກິນຢູ່ບໍ່? ກິນຢາແບບໃດ? ເອົາໃຫ້ເບິ່ງແດ່ ຢາ ແພດລະວັງຢູ່ໃດ. ນີ້ບໍ່? ໂດຍ. ຢາອີຫຍັງ? ຢາດີເຈັບທ້ອງ. ເປີດປະຕູນະ. ຢາດີເຈັບທ້ອງ. ອ້າຍ ວ່າເຈັບກໍບໍ່ຮູ້ ພີ່ນ້ອງເອີຍ ນີ້. ໜຶ່ງເຊົ້າໜຶ່ງແລງ ຕົວນີ້ກໍໜຶ່ງເຊົ້າໜຶ່ງແລງ ຕົວນີ້ນີ້ ບໍ່ເຫັນ ເວລາໄຂ້ ຕົວນີ້ຍາມເຈັບຈຶ່ງກິນ ຕົວນີ້ ຕົວນີ້ເຊົ້າແລງ ນີ້ກໍເຊົ້າແລງ. ຍັງຄືເກົ່າບໍ່ ຫຼືວ່າໄຄແນ່ແລ້ວ ອາການ? ໄຄແນ່ແລ້ວ. ໂດຍ ຈັ່ງນັ້ນອ້າຍ ເອື້ອຍຊິບໍ່ໄດ້ໄປເຮັດວຽກເດ້ ຄັນໄຂ້ຕະຫຼອດ. ເອື້ອຍຜູ້ໜຶ່ງກໍພຸ້ນແຫຼະ ຢູ່ທ່າແຕງ ໄປຮຽນຢູ່ທ່າແຕງ ບໍ່ໄດ້ມາ. ຊ່ວງພໍ່ເສຍນີ້ເອື້ອຍໄດ້ມາຢູ່ບໍ່? ມາ. ມາບໍ່? ໂດຍ ໄດ້ ໄດ້. ໜຶ່ງກະຕຶບ ພໍລະ. ມາໃຫ້ເອື້ອຍມ້ຽນ ນ້ອງນີ້ສະບາຍຕອນນີ້ ຕອນບໍ່ສະບາຍ. ບາດລະອີແລ່ນ ຢ່າໃຫ້. ອີ່ມແລ້ວບໍ່? ອີ່ມແລ້ວ ໂດຍ. ຈ້າ ພີ່ນ້ອງເອີຍ. ເຈົ້ານາຍເນາະ. ຈັກໂມງແມ່ຊິມາ? ບໍ່ຈັກ. ບໍ່ຮູ້ບໍ່? ບໍ່. ມື້ວານຈັກໂມງມື້ວານ? 3-4 ໂມງ. 4 ໂມງມື້ວານ. ໄດ້ໆ ເພາະວ່າອ້າຍອອກແຕ່ນີ້ກໍ 3 ໂມງແລ້ວມື້ວານນີ້. ເຄ ມີແຕ່ວ່າອ້າຍກໍຂໍອະນຸຍາດເດີນທາງກ່ອນເດີ. ໂດຍ. ນີ້ ມີແຕ່ຕົວນີ້ແຫຼະ ນີ້ ໄປໃຊ້ຂະໜົມກິນເດີ. ໂດຍ. ອ້າຍໄປກ່ອນເດີ ຍິນບໍ່? ໂດຍ. ໂດຍ. ຮຽນຫ້ອງໃດລະ? ປ.3 ລະ. ໂດຍ. ນ້ອງຫ້ອງໃດ? ມ.3. ມ.3. ໂດຍ. ຮຽນຢູ່ນີ້? ຢູ່ບ້ານຈຸງຮຸງ. ປ້າ ໄປຮຽນຢູ່ຈຸງຮຸງພຸ້ນ? ໂດຍ. ຂີ່ລົດ? ໂດຍ. ຂີ່ລົດໃຜ? ມີບໍ່ລົດນ້ອງ? ມີລົດອີ່ຫ້າງ. ລົດອີ່ຫ້າງ? ໂດຍ. ຂັບເປັນຢູ່ບໍ່? ເປັນ. ບັດນ້ຳມັນເດ້ ໃຜເຕີມໃຫ້? ຮະ? ແຕ່ໝົມ ແມ່ບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຄິດວ່າແມ່ມາລະ ບໍ່ແມ່ນ. ຂັບເປັນໃຊ່ບໍ່? ເປັນ. ບັດເງິນເຕີມນ້ຳມັນນີ້ໄດ້ມາແຕ່ໃສ? ເຕີມນຳກັນ ຂີ່ນຳນ້ອງຢູ່ພຸ້ນ. ອໍ ກັບຄົນໃນບ້ານນີ້? ໂດຍ. ໂດຍ ໂດຍ. ບໍ່ຢ້ານບໍ່? ພີ່ນ້ອງ ໄປທາງນັ້ນແຫຼະພີ່ນ້ອງ ໄປທາງບ້ານຕອກ ບ້ານທີ່ບ່າວເຈັບຊິໄປຈັກໜ້ອຍ ບ້ານຈຸງຮຸງ. ສະແດງວ່າ ມໍນີ້ໄປຮຽນຢູ່ຫັ້ນ? ມໍຕົ້ນຫັ້ນນະ ຕ້ອງໄປຮຽນຢູ່ຫັ້ນ. ຢູ່ນີ້ ໂດຍ ບໍ່ມີບໍ່? ບໍ່ມີ. ມີບໍ່ເຄື່ອງອີ່ຫຍັງ? ເສື້ອອີ່ຫຍັງ? ເສື້ອຂາວ ແມ່ນບໍ່ ເສື້ອຂາວມື້ວານນີ້? ແມ່ນ. ເສື້ອຂາວນັ້ນ? ໂດຍ. ມັນດຳນະເດ້. ເອົາບໍ່ເສື້ອອ້າຍ? ເສື້ອອ້າຍທີ່ອ້າຍໃສ່ແລ້ວນະ ແຕ່ວ່າມັນເກົ່າແດ່ແຫຼະ. ເອົາບໍ່? ຊິເອົາໃຫ້. ອໍ ໃຫ້ນ້ອງ ອັນນີ້ມັນໃຫຍ່ອີກ ອັນນີ້ໃຫ້ນ້ອງພໍດີ ເສື້ອອ້າຍ ແຕ່ດົນແລ້ວ ແຕ່ວ່າບໍ່ໄດ້ໃສ່ ນັບແຕ່ອ້າຍຮຽນ ອ້າຍກໍປະໄວ້ ຊິຊັກແລ້ວກໍມາໃຫ້ ເອົາບໍ່? ເອົາກໍໄດ້. ມັນຢາກເກົ່າແດ່ນະ ແຕ່ວ່າກໍຊິໄປເບິ່ງກ່ອນພີ່ນ້ອງ ຄັນມີເງິນກໍຊື້ໃຫ້ໃໝ່ ວ່າບໍ່ເຈັບກໍເງິນໜ້ອຍ ຖ້າວ່າມີເງິນວ່າມີ ຖ້າມີເງິນໜ້ອຍຊື່ໆ ມັນກໍ ໄປບັດນີ້ ບາຍບາຍ ບາຍບາຍເນາະ ບາຍ ບາຍບາຍ ບາຍບາຍ ບາຍບາຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິເດີນທາງກ່ອນເນາະ ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ. ເອົາ ພໍ້ກັນຄລິບໜ້າ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຂໍອະນຸຍາດເດີນທາງໄປກ່ອນພີ່ນ້ອງ ໄປ ບາຍບາຍ ບາຍບາຍ.